ວກເຮີ້ຍ. ທຸກຄົນອາດຊິສົງໄສເນາະ ວ່າຂ້ອຍຫ່າງຫາຍໄປໃສເປັນເວລາ 4-5 ປີ. ຄືວ່າເຂົາໜີມາຢູ່ປ່າເນາະ ເຂົ້າມາໃຊ້ຊີວິດຢູ່ໃນປ່າ. ພໍດີວ່າຂ້ອຍເປັນນັກແຄສເກມເນາະ ຂ້ອຍແຄສເກມລວຍແລ້ວ ພໍຮອດລ້ານຊັບຂ້ອຍກໍປິດຊ່ອງໜີເນາະທຸກຄົນ. ເບື່ອຄວາມລວຍອະ. ແນ່ນອນວ່າຂ້ອຍເຂົ້າມາໃຊ້ຊີວິດຢູ່ໃນປ່ານີ້ເປັນ 4-5 ປີ ກໍມີວິຊາໃນການຫາປາເປັນທຳມະດາເນາະ ເພາະວ່າມັນຢູ່ໃນນ້ຳ. ເບື່ອຄວາມລວຍ ເບື່ອລະ ເບື່ອຄວາມລວຍລະ ບ້ານນີ້ກໍໃຫ້ພີ່ນ້ອງ ເງິນຈູດຖິ້ມ ຈູດເງິນຖິ້ມທຸກຄົນ. ເຮີ້ຍ ເບື່ອອີ່ຫຼີຄວາມລວຍນີ້. ແລ້ວມື້ນີ້ຊິມາຈັບປາໃຫ້ເບິ່ງເນາະທຸກຄົນ ແບບບໍ່ມີຫຍັງເລີຍ ຈັບປາແບບບໍ່ມີຫຍັງຫຼາຍ. ແລ້ວເບິ່ງກັນເລີຍທຸກຄົນວ່າຈັບປາແບບໃດ. ແນ່ນອນວ່າເຮົາຊິມາຈັບປາໃຫ້ເບິ່ງເນາະທຸກຄົນ ນຳມາເລີຍ. ຈັດຊະ. ແນ່ນອນວ່າຂ້ອຍເປັນໝໍຜີມາກ່ອນເນາະທຸກຄົນ ມີຕາດີເນາະ ວ່າມີໜ້າປາ. ກະແນມເບິ່ງ ຖ້ານ້ຳໃສໆນີ້ບໍ່ມີເນາະ ຕາໄຟໄໝ້ເນາະປາເນາະ. ເຮົາຈະມາດັກປາເລີຍເນາະທຸກຄົນ. ໂອ້ ມັນດີໄດ໋. ວ້າ ປາຫຼາຍເນາະທຸກຄົນ ແຕ່ວ່າຍັງຈັບມັນບໍ່ໄດ້ເນາະ ເພາະວ່າເຮົາໃສ່ມືແລ້ວ ໃສ່ແຕ່ມື. ໂອ້ ປາຫຼາຍເນາະ ເຫັນປາແລ່ນມາທາງນີ້ ປາແລ່ນມາທາງນີ້ ເຫັນປາແລ່ນມາທາງນີ້ເຫລອເມື່ອກີ້ນີ້ ມັນແລ່ນມາທາງນີ້. ອ້າວ ໄດ້ປາແລ້ວທຸກຄົນ ປາໂຕໃຫຍ່ແລ້ວເລີຍ ໂຕໂຄດໃຫຍ່ເລີຍປາທຸກຄົນ. ປາໃສ່ຖົງ ປາໂຕໂຄດໃຫຍ່ເລີຍທຸກຄົນເລີຍ. ແນ່ນອນວ່າ ຖ້າບໍ່ມີວິຊາເຮັດບໍ່ໄດ້ເນາະວ່າ ຈັບປາ. ໄປເບິ່ງປາທີ່ຂ້ອຍຈັບມາເນາະ. ແນ່ ໂຕປາທີ່ຂ້ອຍຈັບມາກໍປະມານນີ້ເນາະ. ມັນອາດຊິເຍົາໆເນາະ ເພາະວ່າມັນຕີດຽວຂ້ອຍຢູ່ນ້ຳເມື່ອກີ້ນີ້. ມັນຕີດຽວຂ້ອຍເມື່ອກີ້ນີ້. ແບບຂ້ອຍເປັນຄົນດັງເນາະ ກໍໜ້າຕາດີ ລວຍພ້ອມ ແລ້ວກໍເບື່ອຄວາມລວຍ ແລ້ວກໍໃຈບຸນອີກເນາະ. ໜ້າຕາດີບໍ່ພໍ ຂ້ອຍຍັງໃຈບຸນອີກ. ອີ່ຕົນມັນເນາະ ເບິ່ງຕາມັນທຸກຄົນ. ເຮົາເລີຍຊິເອົາມັນໄປປ່ອຍເນາະ ໄປ ປ່ອຍປາ ປ່ອຍປາ. ເຈົ້າໄດ້ສຸກເນາະທຸກຄົນ ເຈົ້າໄດ້ສຸກ. ແນ່ນອນວ່າ ເມື່ອກີ້ນີ້ເຮົາກໍໄດ້ປາໄປໂຕໜຶ່ງເນາະ ເຮົາກໍປ່ອຍມັນໄປທີ່ຮຽບຮ້ອຍ ແລ້ວເຮົາກໍຊິມາດຳອີກໂຕໜຶ່ງເນາະທຸກຄົນ. ມາເບິ່ງລາດລາວກ່ອນວ່າຊິປາມີບ່ອນໃດ. ແອນສວຍ ມີປານີ້ ໂອ້ ປາ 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 ມືດ ມືດ ມືດ. ໂອ້ ປາເນາະທຸກຄົນ. ເອົາ ຊ່ວຍໆ ຈັບປາ ຈັບປາ ປາ ຈັບປາ. ແລ້ວກໍຊິຈັບປາຄົນດັງ ແລ້ວມາຈັບປາແອນສວຍທຸກຄົນ. ງມ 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 ເອີ ງມ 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 ງມຫາປາ ງມຫາປາ. ນີ້ງ່າຍວ່ະ ຊ່ວຍໄດ້ ຊ່ວຍ ຊ່ວຍໄດ້ປາ ຊ່ວຍຈັບດິ. ເອີ ໄດ້ປາ ແລ້ວກໍໄດ້ປາ ທຸກຄົນວ່າປານີ້ທຸກຄົນ. ແນ່ນອນວ່າມັນບໍ່ໄດ້ຕາຍເນາະ ເພາະວ່າແນ່ນອນວ່າມັນຕີດແລ້ວກໍ ມັນບໍ່ໄດ້ຕາຍ ແຕ່ວ່າມັນຕີດແລ້ວກໍຊ່ວຍແລ້ວມັນ ແນ່ ເຮົາໄດ້ປາທຸກຄົນ ປາທີ່ເຮົາໃຊ້ຕາທິບງົມມາ ຊິມາເຜົາປາເດີທຸກຄົນ. ທາງແນ່ຄັບຄົນລວຍ. ນີ້ແຫຼະ ຫາກິນຕາມປ່າ ຫາປາກິນໄປວັນໆ ທຸກຄົນ ເບື່ອຄວາມລວຍ. ເງິນກະຈູດຖິ້ມ ເງິນກະຈູດຖິ້ມ ເຮືອນກະຈູດຖິ້ມ ລົດກະເຜົາຖິ້ມ ໜ້າລວຍ ເບື່ອຄວາມລວຍທຸກຄົນ. ນີ້ເງິນກະຈູດຖິ້ມເລີຍບໍ່ນີ້ທຸກຄົນ. ແຕ່ເຂົາຊິເວົ້າໃສ່ວ່າຈູດ ບໍ່ໄດ້ຈູດເດີທຸກຄົນ ແກ້ງ. ບໍ່ຈູດເດ້. ແນ່ນອນ ເງິນຂ້ອຍກະຕີນຢຽບຖິ້ມເບິດເນາະ ເງິນ. ໄອ້ໜ້າຫີແມ່ເຢັດ. ເພາະວ່າຂ້ອຍມີວິຊາ ຂ້ອຍມີຕາທິບ ຫາກິນຕາມປ່າຕາມດົງ. ເຫັນໜ້າບໍ່? ໃສ່ໜ້າກາກໄວ້. ພໍສຸກແລ້ວເນາະທຸກຄົນ. ອັນນີ້ປາກໍໄດ້ສຸກຮຽບຮ້ອຍແລ້ວທຸກຄົນ. ເຮົາກໍຊິເຮັດໃຫ້ມືກ້ອງກິນປາເນາະທຸກຄົນເນາະ. ອັນນີ້ ເອົາມືກ້ອງທົດສອບດູ ກິນດູປາເດ້. ແນ່ນອນວ່າມັນຍັງບໍ່ສຸກເນາະທຸກຄົນ. ຕອນນີ້ມືກ້ອງເຮົາກໍໄດ້ຈີ່ປາຢູ່ນະທຸກຄົນ. ແມ່ ບັນຍາກາດບ້ານເຮົາ ນ້ຳໂຕນ ຄົນມາຫຼິ້ນກໍຫຼາຍເຕີບນະທຸກຄົນ. ນີ້ລະຄັບນ້ອງໆ ອັນນີ້ໄດ້ສຳພາດໜ່ອຍ ນີ້ ບໍ່ຄວນກຸ້ມໆຢູ່ເລີຍ. ອໍ ຈູດ ອໍ ມືກ້ອງຈູດທຸກຄົນເອີຍ ມືກ້ອງຈູດແລ້ວ. ໂອ້ ຄວັນ ໂອ້ ຈູດແລ້ວ ຈູດຢາພຸ້ນນະ. ຕອນນີ້ເຮົາກໍຄວັນຫຼາຍເຕີບແລ້ວທຸກຄົນ. ປາກເຈົ້າເປັນຫຍັງນີ້ເບາະ? ອັນນີ້ມືດັບໜ້າກາກເຮົາເນາະທຸກຄົນເນາະ. ຖ່າຍສະ ຖ່າຍສະ.